ຈິງທີ່ຂ້າພະອົງທັງຫຼາຍຢູ່ຈາກພະພັກຂອງພະອົງ, ຢູ່ໃນພະນິເວດຂອງພະອົງໜຶ່ງວັນ ດີກວ່າຢູ່ທີ່ອື່ນເປັນພັນໆວັນ. ເມື່ອຂ້າພະອົງທັງຫຼາຍຢູ່ພະພັກຂອງພະອົງ, ຂ້າພະອົງເຫັນເຖິງພະສະຫງ່າລາສີຂອງພະອົງ. ເມື່ອຂ້າພະອົງຢູ່ພະພັກຂອງພະອົງ, ເຫັນເຖິງໄຊຊະນະຂອງພະອົງ, ເຫັນເຖິງການຄອບຄອງຂອງພະອົງ, ທີ່ພະອົງເປັນກະສັດເໜືອກະສັດ ອາເມນ ແລະ ພະອົງເປັນພະເຈົ້າຜູ້ຊົງພະຊົນຢູ່. ທຳໃຫ້ຂ້າພະອົງທັງຫຼາຍມີໃຈ ແລະ ມີຄວາມຫວັງໃຈ ເພື່ອຈະອອກໄປທຳພາລະກິດຂອງພະອົງ, ເພື່ອຈະຮັບໃຊ້ພະອົງດ້ວຍລິດເດດຂອງພະອົງເຈົ້າ. ອາເມນ ຂໍພະເຈົ້າເຈິມຊີວິດຂອງຂ້າພະອົງທັງຫຼາຍ ທີ່ຈະເປັນຜູ້ເກັບກ່ຽວດວງວິນຍານໃນວາລະສຸດທ້າຍ, ໂດຍສະເພາະກຸ່ມອາຊຽນທີ່ພະເຈົ້າກຳລັງເກັບກ່ຽວທຳການຢູ່. ຊ່ວຍແຍ່ງຊິງຊີວິດຂອງຜູ້ຄົນຢ່າງມາກມາຍກັບໄປຍັງແຜ່ນດິນຂອງພະອົງ. ໂອ້ ຂ້າແຕ່ພະບິດາເຈົ້າ, ຂ້າພະອົງຮູ້ວ່າເມື່ອຂ້າພະອົງອອກໄປ ຈະປະເຊີນກັບສິ່ງເລວຮ້າຍ, ອຸປະສັກບັນຫາມາກມາຍ. ແຕ່ຂ້າພະອົງມີກຳລັງໃຈ, ມີຄວາມຫວັງໃຈເມື່ອຂ້າພະອົງຮັບພະວະຈະນະຂອງພະອົງ, ເພາະພະວະຈະນະຂອງພະອົງເປັນລິດເດດຂອງພະອົງ ທີ່ຈະຊ່ວຍເສີມສ້າງ ແລະ ຊ່ວຍຊີວິດຂອງຂ້າພະອົງທັງຫຼາຍ ແລະ ຈະຊ່ວຍຊີວິດຂອງຜູ້ຄົນທີ່ໄດ້ຮັບການປ່ຽນແປງໃໝ່ ແລະ ໄດ້ບັງເກີດໃໝ່ ເຂົ້າສູ່ແຜ່ນດິນຄວາມຫວັງ ຄືແຜ່ນດິນນິລັນ ອານາຈັກຂອງພະອົງ. ຂໍເຊີນຜູ້ຮັບໃຊ້ຂອງພະອົງທີ່ຈະກ່າວພະວະຈະນະຂອງພະເຈົ້າ ໃຫ້ພະວິນຍານບໍລິສຸດຂອງພະເຈົ້າສະຖິດຢູ່ ແລະ ຂ້າພະອົງທັງຫຼາຍທີ່ຈະເປີດໃຈຈະຮັບເອົາພະວະຈະນະຂອງພະເຈົ້າ ດ້ວຍການຊົງນຳຂອງພະວິນຍານບໍລິສຸດຂອງພະອົງ. ອະທິຖານມອບໃຫ້ກັບພະອົງ ກັບທຸກໃນນາມພະເຢຊູຄຣິດເຈົ້າ. ອາເມນ.